ມັນມີຂອນໄມ້ໄດ້ຫວ່າງກາງຫັ້ນເນາະ. ມາໝ່ອງນີ້ຈັກເທື່ອເນາະ ສາວດາ ຄັ້ງແລກທີ່ສາວດາລົງມາ. ສະບາຍດີ ສະຫວັດດີ ບໍ່ວ່າຊິເປັນຝັ່ງລາວ ຫຼື ຝັ່ງໄທ ຫຼື ຕ່າງປະເທດເນາະທຸກຄົນ. ພົບພໍ້ກັບສາວດາ ມື້ນີ້ສາວດາຊິອອກສວນເນາະທຸກຄົນ ໄປຈອບມັນແກ້ວທີ່ສາວດາປູກໄວ້ປະມານເດືອນໜຶ່ງເນາະ. ສາວດາບໍ່ໄດ້ມາເດືອນໜຶ່ງແລ້ວທຸກຄົນ. ແລ້ວກະໄປຈອບເບິ່ງກົກຢາງພາລາເລີຍເນາະທຸກຄົນ. ໄປນັບເບິ່ງມັນຕາຍຫຼາຍທຸກຄົນ ຊິໄດ້ເອົາມາປູກໃໝ່ອີກເນາະ. ໄປທຸກຄົນ. ແດດແຈ້ງແຮງອີ່ຫຼີທຸກຄົນມື້ນີ້ເນາະ. ກົກຢາງ 2 ປີປາຍ ແດດແຮງອີ່ຫຼີ. ຂີ່ລົດຈັກຫ່າງອອກໄຮ່ ທາງເຂົ້າສວນຢາງບ່າວຄຳຫຼ້າກັບສາວດານີ້ຢູ່ທາງໃນເນາະ. ນີ້ມີແຕ່ສວນມັນເຂົາເຈົ້າເນາະ ສວນມັນຕົ້ນທຸກຄົນ ເຕັມເບິດເລີຍແຖວນີ້ເນາະ. ນີ້ທຸກຄົນ ຕອນນີ້ສາວດາຮອດສວນຢາງເປັນທີ່ຮຽບຮ້ອຍເນາະທຸກຄົນເນາະ. ຊິມານັບກົກໃດມັນຕາຍເນາະ ເພາະວ່າເພິ່ນຊິເອົາມາສ້າງໃໝ່ເນາະທຸກຄົນ. ມີແຕ່ຫຍ້າ ຫຍ້າກໍຫຼາຍ ກົກຢາງກໍໃຫຍ່ເນາະທຸກຄົນເນາະ. ກົກຢາງໃຫຍ່ເຕີບແລ້ວເນາະທຸກຄົນເນາະ. ມັນຕາຍກໍຫຼາຍເດ້ນີ້ພີ່ນ້ອງ. ນີ້ຊຸມມັນຍັງນະນີ້ ຮະ ຮະ ບັນຍາກາດໃນສວນຢາງ ມັນແກ້ວບ່ອນສາວດາປູກໄວ້ແຖວໜຶ່ງເນາະທຸກຄົນ. ມັນຊິງາມຫຼືມັນຊິຂີ້ລ້າຍ ເພາະວ່າເດືອນໜຶ່ງກໍສາວດາບໍ່ໄດ້ລົງມາ ລາວງາມເນາະ. ໄປເບິ່ງມັນແກ້ວ ມັນແກ້ວ ທຸກຄົນ. ປາດ ທຸກຄົນ ນີ້ງາມເຕີບເນາະ ມັນແກ້ວໂຕສາວດາປູກໄວ້ເດືອນທີ່ແລ້ວເນາະ. ນີ້ ຮະ ງາມເຕີບນະ ງາມເຕີບ. ສາວດາບໍ່ໄດ້ມາເດືອນໜຶ່ງເດ້ທຸກຄົນ ມັນແກ້ວນີ້ ງາມເຕີບເນາະ. ໂອ້ ຫຍ້າກໍຫຼາຍທຸກຄົນເອີຍ. ຫຍ້າກໍຫຼາຍເນາະທຸກຄົນນີ້ ຫຍ້າມັນຢູ່ໃນມັນແກ້ວສາວດານີ້. ກາງຫຍ້າອອກກ່ອນທຸກຄົນ. ຫຍ້າກໍຫຼາຍໃນສວນຢາງນີ້ ໂອ້ ປູກມັນແກ້ວກໍຫຍ້າຖ້ວມມັນແກ້ວທຸກຄົນເອີຍ. ສາວດານີ້ເນາະ ສາວດາຕັດຫຍ້າອອກກ່ອນ. ນີ້ເດ້ທຸກຄົນ ຫຍ້າ ຫຍ້າຜັກຄາດຂີ້ໝູນີ້ເນາະ ມັນຫຼາຍ ມັນຖ້ວມມັນແກ້ວສາວດານີ້. ຕັດອອກບໍ່ຫວາດບໍ່ໄຫວເລີຍທຸກຄົນເອີຍ ຮະ ຫຍ້າຫຼາຍ. ສາວດາພັນຫຍ້າມັນແກ້ວແລ້ວຮຽບຮ້ອຍແລ້ວທຸກຄົນເອີຍເນາະ. ມີໄປນັບເບິ່ງກົກຢາງນຳບ່າວຄຳຫຼ້າອີກທຸກຄົນ. ກົກຢາງກໍຕາຍຫຼາຍ. ອອກເມືອທຸກຄົນເອີຍ ຄ່ອຍເດີ ໄປອອກເມືອ ເຂົາເຈົ້າເມືອ. ໂອ້ ມັນແຖວນີ້ງາມອີ່ຫຼີເນາະ. ສາວດາມາແວ່ສວນພີ່ນ້ອງ ຊາວສວນເພິ່ນຂວດມັນແກ້ວເນາະ. ສາວດາຊິມາຂໍຊື້ນຳເພິ່ນໄປໜຶ້ງກິນເນາະ. ນີ້ ສາວດາມາແວ່ສວນເພິ່ນ. ຂວດແລ້ວລະບໍ່ນີ້? ນີ້ ສາວດາມາແວ່ສວນເພິ່ນ. ໄດ້ດີເນາະ ຍາມນີ້ເນາະ. ຂວດຍາກບໍ່? ໂທ້. ງາມຂະໜາດເລີຍທຸກຄົນ ນີ້ມັນແກ້ວເພິ່ນນີ້ເນາະ. ອໍ ມີແຕ່ຫົວໃຫຍ່ໆເດ້ນີ້ ນີ້ ສາວດາມາຂໍແບ່ງເອົານຳເພິ່ນນີ້ ໄປໜຶ້ງກິນນີ້. ໂອ້ ທີມງານເພິ່ນກໍຫຼາຍຄົນຂະໜາດ ແລ້ວໄວຢູ່ດອກນີ້. ວ້າວ ມັນໜຽວເນາະ ນີ້ເນາະ ມັນເຫຼືອງ. ຂາຍແຕ່ວ່າຍາມນີ້ລາຄາມັນແພງເນາະ. ໂອ້ ຕາສະອອນເນາະ. ໂອ້ ເມື່ອຍບໍ່? ນ້ອຍໆນີ້ກໍເກັ່ງເນາະ. ມັນເພິ່ນຫົວໃຫຍ່ອີ່ຫຼີພີ່ນ້ອງ. ຕາສະອອນເນາະ ຜູ້ໃດຜູ້ເພິ່ນຂວດ ໂດຍ ເອົາເທິງຫົວ ເທິງຮາກ ເທິງໃບມາເລີຍເດີທຸກຄົນ. ເອົາໄປໃຫ້ແມ່ໃຫຍ່ລາວປູກໃນໝ່ອງມັນຊຸ່ມນ້ຳນີ້ເນາະ. ມັນງາມ ສາວດາກໍເລີຍເອົາມາສວນມື້ນີ້ ໄດ້ທັງມັນແກ້ວ ໄດ້ທັງເຄືອມັນ ທຸກຄົນ ເອົາເບິດທຸກຢ່າງເນາະ. ສາວດາເມືອຊິພາພີ່ນ້ອງໄປຊົມ ໄປເບິ່ງນ້ຳຕົກທຳມະຊາດນຳກັນທຸກຄົນ. ບໍ່ເຄີຍໄປຈັກເທື່ອເນາະ ກຳລັງຊິໄປເທື່ອແລກ. ພາພີ່ນ້ອງໄປເບິ່ງນ້ຳຕົກຢູ່ນີ້ ມັນເປັນແນວໃດເນາະ ບັນຍາກາດຊິດີແຮງບໍ່ ຫຼືຈັ່ງໃດ. ຮ້ອນທຸກຄົນເລີຍ ໄປຫາຕົ້ນນ້ຳ ແລ້ວກໍເອົາມັນມາໄວ້ຖຽງ ໄປນ້ຳຕົກຕໍ່ທຸກຄົນ. ຫົນທາງກໍເປື້ອນແທ້ໆເດ້. ໂອ້ ບໍ່ມີຄົນຢູ່ບໍ່ໃນເຮືອນເດີ. ນີ້ເນາະ ເປັນກະຕູບ ນ້ຳ ໂອ້ ເອົາຂາເລີຍພຸ້ນ. ໂອ້ ທາງລົງມາຫ້ວຍກໍໄດ້. ໂອ້ຍເນາະ ຕອນນີ້ສາວດາມາຮອດບ່ອນນ້ຳຕົກແລ້ວເນາະທຸກຄົນ. ມັນເປັນແຫຼ່ງທ່ອງທ່ຽວເກົ່າເນາະ ຢູ່ຕາດນີ້ເນາະ. ເຂົາເຈົ້າຊິເຮັດກະຕູບ ເປັນກະຕູບຢູ່ນີ້ເນາະທຸກຄົນ. ແຕ່ກ່ອນມັນເປັນແຫຼ່ງທ່ອງທ່ຽວເນາະ ເຂົາເຈົ້າມາທ່ຽວຫຼາຍຄົນເລີຍເນາະ. ເນາະ ເຂົ້າມາ ນ້ຳກະແຮງອີ່ຫຼີທຸກຄົນ ນ້ຳຕົກແຮງອີ່ຫຼີທຸກຄົນເນາະ. ອໍ ຕາດເຊນເນາະທຸກຄົນ. ໂອ້ ທຳມະຊາດອີ່ຫຼີທຸກຄົນເນາະ. ນ້ຳຄວາມມັນແຮງທຸກຄົນ. ໂອ້ ສາວດາກໍບໍ່ເຄີຍມາຈັກເທື່ອເນາະ. ຄວາມມັນແຮງ. ໂອ້ ບອກກຳຫຼາຢູ່ລຸ່ມ ຫຼາຍ ຜູ້ບ່າວນ້ອຍທຸກຄົນ ມາກັບຜູ້ບ່າວນ້ອຍ. ມີເມຍລະບໍ່ນີ້? ມາທ່ຽວນ້ຳຕົກກໍໄປ. ຜູ້ບ່າວນ້ອຍ ໂອ້ຍ ໂອ້ ຂອງເນາະ ເນາະ. ເອົາ ແຕ່ວ່າຕອນນັ້ນຄືລົງເລີຍໄດ້. ນ້ຳມັນບົກ ນ້ຳມັນບົກ. ສາວດາກໍບໍ່ເຄີຍລົງມາໝ່ອງນີ້ຈັກເທື່ອເນາະ ສາວດາຄັ້ງແລກທີ່ສາວດາລົງມາ ນ້ຳຕົກຕາດເຊນ. ມັນກໍບໍ່ໄດ້ໄກຈາກນາປານໃດເດ້ພີ່ນ້ອງ ນ້ຳຕົກຕາດເຊນເນາະ ບັນຍາກາດພວກນີ້ເນາະ. ທຸກຄົນ ມັນມີຂອນໄມ້ໄດ້ຫວ່າງກາງຫັ້ນເນາະ. ສາວດາກໍຫາກະມາຄັ້ງແລກໃນນີ້ເນາະ. ແຕ່ກີ້ມັນເປັນແຫຼ່ງທ່ອງທ່ຽວ ຄົນຫຼາຍເນາະ ຄົນກໍເຮັດເປັນປະຕູປະຕູໄວ້ເດ້ເນາະ. ນີ້ ດຽວນີ້ຄົນບໍ່ໄດ້ມາເນາະ ບໍ່ມີໃຜ. ໂອ້ ຢູ່ແຄມຫ້ວຍທຸກຄົນເອີຍ ມັນເປັນແຫຼ່ງທ່ອງທ່ຽວເກົ່າເນາະ. ຕອນນີ້ຄົນບໍ່ມາເລີຍ ເປັນຕູບເປັນຕູບຢູ່ເນາະທຸກຄົນ. ນີ້ ອໍ ນ້ຳກໍແຫ້ງກະດອກກະດໍເນາະທຸກຄົນເນາະ. ສາວດາຂຶ້ນມາທາງເທິງ ເຮືອນຢູ່ຕາດກະຫຼັງບັກໃຫຍ່ເນາະ. ນີ້ ອໍ ເພິ່ນເລີຍເນາະ ແຕ່ວ່າເພິ່ນບໍ່ໄດ້ຢູ່ ເພິ່ນໄປຢູ່ນາເນາະ. ນີ້ ນີ້ ຂຶ້ນມາແຕ່ນ້ຳຕົກແລ້ວຊິມາໜຶ້ງມັນແກ້ວກິນຕໍ່ເດ້ທຸກຄົນ. ບັດນີ້ມີແຕ່ຫົວງາມໆເລີຍເດນີ້ເນາະ. ລ້າງມັນແກ້ວໜຶ້ງກິນກ່ອນທຸກຄົນ. ຂຶ້ນມາແຕ່ຮ່ອງນ້ຳຕົກມື້ກີ້ກະຕົກລົດທຸກຄົນ ລົດຈັກມື່ນ ເກືອບແອວຫັກຫງາຍທ້ອງສະຫງ່າງເລີຍ. ຂຶ້ນມາແຕ່ນ້ຳຕົກບາງຢ່າງນີ້ເນາະ. ທຸກຄົນ ລ້າງເອົາຂີ້ຕົມອອກຮຽບຮ້ອຍ ແບບນີ້ກໍງາມເນາະ. ມັນສີໃຈເຫຼືອງນີ້ທຸກຄົນ. ໜຶ້ງ ໜຶ້ງກິນແຊບໆເນາະທຸກຄົນ. ໜຶ້ງມັນແກ້ວສຸກແລ້ວທຸກຄົນ ກິນໜຶ້ງມັນນຳກັນເດີ. ໂອ້ຍ ຫອມເລີຍທຸກຄົນ ເບິ່ງຕິເນາະ. ຮ້ອນຂະໜາດເລີຍ. ໜຶ້ງມັນຮ້ອນໆເລີຍທຸກຄົນ. ມາເດີ ມາເດີ ໃຜຢາກໜຶ້ງມັນມາເດີ. ຫວານເລີຍແຫຼະແມ່. ບໍ່ໃສ່ນ້ຳຕານກໍໄດ້. ມັນກໍກິນໄດ້ໝາຊົມ. ອີຂະປຸ້ນນີ້ເນາະທຸກຄົນ ນີ້ອີຂະປຸ້ນ ອີຂະປຸ້ນມັນຢາກມັນ. ເອົ້າ ຖ້າເບິ່ງເດີມັນຊິຮັບ ບໍ່ມີຕົກດິນ. ໂອ້ ຄັກຂະໜາດໝາກໍໄດ້. ແນມເດີທຸກຄົນ ມັນຊິຮັບເອົາ ມັນຊິກິນໜຶ້ງມັນ ໝາກໍກິນໜຶ້ງມັນເດີ. ເອົ້າ ໂອ້ ບໍ່ມີຕົກຂີ້ດິນ. ເອົາ ເອົາ. ໂອ້.